ຄືຊິແມ່ນບ່າວມອນເນາະ ອັນນັ້ນເນາະ ເບິ່ງຫັ້ນ ມາແຕ່ທາງໃດເນາະບາດ ມາແຕ່ໃສຫັ້ນ? ຮະ? ມາຫາສ່ຽວ ເຫັນແລ້ວບໍ່? ບໍ່ ບໍ່ເຫັນເລີຍ. ນຳຫາແຕ່ເຊົ້າບໍ່ ຫຼືວ່າແຕ່ເວັນ? ນຳຫາເຫິງເຕີບແລ້ວ. ບໍ່ເຫັນ ບໍ່ເຫັນບໍ່? ບໍ່ເຫັນ. ບໍ່ເຫັນ. ມັນໄປໃສຊະ? ມັນໄປທາງໃດ? ແຕ່ເກົ່າເດ້ ມັນໄປທາງໃດ? ມັນມາຢູ່. ມັນມາຢູ່ເນາະ. ໝໍດ່າງນະບໍ່? ບັກດ່າງນະບໍ່? ເອີ ແນ່. ຕາມຫາກັນຄູ່ມື້ພຸ້ນນະ. ຄິດຮອດບໍ່? ບໍ່ເຫັນກັນກໍໄດ້. ຄິດຮອດ. ຄິດຮອດສ່ຽວ. ສ່ຽວ. ໂອ້ ຕາມຫາກັນກໍເປັນບາດ ບໍ່ເຫັນກັນແຕ່ເຫິງແລ້ວບໍ່ ຈັ່ງຕາມຫານະ? ບໍ່ ບໍ່. ຮະ? ບໍ່. ຈັກມື້ແລ້ວ? ເບິດມື້ບໍ່ເຫັນ. ເບິດມື້ເລີຍບໍ່ເຫັນມື້ນີ້. ຮະ ແມ່ນຫຍັງອັນຕອມຫັ້ນບາດ? ແມ່ນບໍ່ໄດ້ອາບນ້ຳບໍ່? ອາບຢູ່ໜອງນີ້ບໍ່? ອາບຄູ່ມື້ລະຫວາ? ດຽວວ່າບໍ່ໄດ້ອາບນ້ຳ ຫ້ວຍ ປາດ ໄດ້ຊຸດງາມໝົດເລີຍເນາະເຮີ້ຍ. ປາດໂທ້ ໄດ້ກະເປົາອີກ. ກະເປົາເບິ່ງຫັ້ນ ກະເປົາຄືງາມແທ້. ມີຫຍັງຢູ່ຫັ້ນ? ມີແພ. ໂອ້ ມີແຕ່ແພ ແພເຊັດໜ້າບໍ່ເຮີ້ຍ? ສວຍຢູ່ບໍ່ໜ້າກໍໄດ້? ສວຍຢູ່. ມາຕາມຫາສ່ຽວເນາະເຮີ້ຍ. ໂອ້ຍ ບັດລັດມານີ້ສວນໝາກກະໂພດເຂົານີ້. ໂອ້ ໝາກກະໂພດກໍງາມເດີພີ່ນ້ອງ ກຳລັງເໜັບຜັກໄດ໋ນີ້ ສວນໝາກກະໂພດ. ບ່າວໝອນ ພໍດີມາເຈີບ່າວໝອນນີ້ມື້ນີ້ ຢູ່ສວນໝາກກະໂພດເຂົານີ້. ຮະ ຊິຟ້ອນແລ້ວບໍ່? ຄືວ່າຫຍັບໆນີ້. ຢາກຟ້ອນບໍ່? ເອົາເບິ່ງດູ ຟ້ອນເບິ່ງດູ. ເອົາແຮງໆ. ໂອ້ ຟ້ອນໄດ້ເນາະ ຟ້ອນທຸກເວລາ. ອ້າວ ພີ່ນ້ອງ ມາພົບມາພໍ້ກັນອີກແລ້ວມື້ນີ້ກັບບ່າວໝອນ ຄົນເກົ່າຄົນເດີມ. ມາພົບມາພໍ້ກັນອີກແລ້ວ ຍາມແລງ ຄ່ຳໆເນາະ. ມື້ນີ້ມາພົບມາພໍ້ກັບອີ່ລຸງໃຫຍ່ອີກແລ້ວ. ຖືວ່າມາພົບບ່າວໝອນ ເພິ່ນຕາມຫາສ່ຽວ ຕາມຫາສ່ຽວເພິ່ນນີ້ ມາຢູ່ສວນໝາກກະໂພດເຂົານີ້. ກະຊິຄົບຢູ່ບໍ່ເຮີ້ຍ? ເອົາ ສະບາຍດີສູ່ຄູ່ສູ່ຄົນ ມາຮອດຈອດເຖິງອີກແລ້ວພີ່ນ້ອງ. ຄືເກົ່າຄືເດີມ ບ່າວໝອນນີ້ ຝາກແດ່ເດີພີ່ນ້ອງເດີ ໃຫ້ກຳລັງໃຈລຸງສວຍແດ່ເດີ. ຝາກກຳລັງໃຈໃຫ້ລາວແດ່ ຕິດຕາມໃຫ້ແດ່ພີ່ນ້ອງເຮົາ. ຢູ່ສວນໝາກກະໂພດມື້ນີ້ ບ່າວໝອນເພິ່ນນຳຫາສ່ຽວນີ້ ມາຫາສ່ຽວດ່າງ. ບໍ່ເຫັນກັນຫຼາຍມື້ແລ້ວເນາະເຮີ້ຍ. ບອກແດ່ແມ່ ປະກາດຫາເດີ. ປະກາດເວົ້າແດ່ແມ່. ສ່ຽວດ່າງວ່າຊີ້ ຄັນຢູ່ໃສແຈໃດກໍມາແດ່ເດີ. ກູຄິດຮອດວ່າຊີ້ ຄິດຮອດແຮງໂວ້ຍ. ເປັນແນວໃດກັບຜູ້ແຊຜູ້ສາວ ໄດ້ເລີກລາກັນແລ້ວບໍ່? ຫຶ? ຢ່າແລ້ວ. ເປັນແນວໃດຈັ່ງຢ່າເຮີ້ຍ? ບໍ່ມາ. ຮະ? ບໍ່ມີ. ມັນເປັນແນວໃດ? ມີຄົນໃໝ່ອີກແລ້ວ. ໂອ້ຍ ຄືມາຫຼາຍຕາຍຫ່າແທ້ຜູ້ສາວ. ມີແຫຼະ. ມີຜົວແຫຼະ. ປາດ ຄົນນັ້ນກໍມີຜົວນຳໝູ່ ມີຜົວແລ້ວ. ຈັກຄົນແລ້ວ ມັນເອົາຜົວນະ? ເປັນໜຶ່ງປູ່. ຫື? ເປັນໜຶ່ງ. ຄົນໜຶ່ງ. ຮຽກວ່າຮອດສາມຜົວສີ່ຜົວແລ້ວ. ເອີ ໜຶ່ງ. ປາດໂທ້ ມາພໍ້ຜູ້ສາວກໍຈົນເອົາຜົວປະແລ້ວ. ຄັນເຂົາປະຜົວກໍຊິເອົາອີກບໍ່? ຮະ? ເອົາອີກ. ໂອ້ ຍັງຄິດຮອດເຂົາຢູ່ບໍ່? ນັ້ນ ລາວວ່າບໍ່ຄິດຮອດ ບັດຄິດຮອດແລ້ວດຽວນີ້. ໃຜມາອີກນີ້? ຜູ້ສາວເຂົ້າມາອີກນີ້ ສາວຫຍັງ? ສາວບ້ານໃດ? ບ້ານໂນນຊົມພູ ບ້ານນີ້. ໂອ້ ບໍ່ແມ່ນທຳມະດາເດ້ນີ້ເນາະ. ຫາເງິນເກັ່ງໆເດີ. ຫາເງິນເກັ່ງຈັ່ງໄດ້ ຄັນບໍ່ໄດ້ແລ້ວ. ໄດ້ ບາດຊິເຫັນເຂົາຢູ່ບໍ່? ສ່ຽວກໍໄດ້ມາຕາມນີ້ ເພິ່ນມາຢູ່ສວນນີ້ແຫຼະ ຕາມຫາບັກສ່ຽວດ່າງວ່າຊັ້ນ ກໍເລີຍມາທັນເພິ່ນນີ້ ເພິ່ນກໍເລີຍອັດໃຫ້ພີ່ໃຫ້ນ້ອງເບິ່ງ FC ສູ່ຄູ່ສູ່ຄົນ ຊົມທຳມະຊາດພີ່ນ້ອງ. ບ່າວໝອນລາວຄົນແບບມັກທຳມະຊາດ ມີພູຜາປ່າໄມ້ແລ້ວແມ່ນລາວຢູ່ແຫຼະແຖວນີ້ ພີ່ນ້ອງເຮົາ. ຄັນບໍ່ມີລາວບໍ່ຢູ່. ຢູ່ທົ່ງນາໄປຢູ່ບໍ່? ໄປທົ່ງນາ ໄປຢູ່. ຢູ່ໄດ້ບໍ່? ຢູ່ທົ່ງ ແຖວທົ່ງ ແຖວທົ່ງຢູ່ບໍ່ໄດ້. ບໍ່. ເປັນແນວໃດ? ບໍ່ມີຕົ້ນໄມ້. ບໍ່ມີກົກໄມ້ແນວນີ້. ເອີ ຫ້ວຍ ບໍ່ເວົ້າແລ້ວນີ້ ເບິດແລ້ວກົກໄມ້ ຈົ່ງໄວ້ເດ້ນີ້. ລຸງຈົ່ງໄວ້ໄດ້ ທຳມະຊາດພີ່ນ້ອງ ທຳມະຊາດ ກົກໄມ້ ກໍຖືວ່າຢູ່ນຳໄຮ່ນຳນານີ້ແຫຼະ ບໍ່ທັນໄດ້ໄປໃສພີ່ນ້ອງ. ເອົາ ເຂົ້າມາດູ ເຂົ້າຮົ່ມ ນັ່ງ ນັ່ງ ນັ່ງກ່ອນ ຖາມຂ່າວຖາມຄາວເບິ່ງກ່ອນ. ຊິໄປຮອດໃສແຕ່ນີ້ໄປນີ້? ຊິໄປຮອດໃສອອກແຕ່ນີ້? ຫື? ອອກແຕ່ນີ້ແລ້ວຊິໄປຮອດໃສ? ຍັງຊິເລາະຫາກັນຢູ່? ເອີ ຍັງບໍ່ຢ່າເນາະ? ບໍ່ຢ່າ. ດຽວຈົນເຫັນອີ່ຫຼີ ຊ່າງເວົ້າເນາະ. ຊິຫາຈົນເຫັນມື້ນີ້. ມັນໄດ້ຊິເຫັນມີແຕ່ປ່າແຖວນີ້. ເຫັນ. ເຫັນບໍ່? ເຫັນ ເຫັນ ລໍມັນມາ ລໍມັນມາ. ລໍມັນມາ. ມັນເຄີຍມາບໍ່ເຮີ້ຍ? ເຄີຍມາ ເຄີຍມາ ເຄີຍປະມາ. ເອີ ຂຽວແດດຂຽວນາຍມາອີ່ຫຼີເນາະ. ຟັງເວົ້ານີ້ຄຶດຮອດກັນແຮງອີ່ຫຼີເນາະ. ໂອ້ ບຸປ່າບຸດອນມາແລ້ວນີ້ເນາະ. ບຸປ່າບັກກະໂພດມາ. ຢັນວ່າຊັ້ນແຫຼະ ບໍ່ເຫັນສ່ຽວເນາະ. ບໍ່ເຫັນສ່ຽວມາກະ ຫ້ວຍ ຫາແລ້ວແມ່ນບໍ່? ຫາ. ຄຶດຮອດແຮງ. ຢູ່ເຮືອນນີ້ເຮັດຫຍັງຄູ່ມື້ນີ້ ເຮັດຫຍັງ? ມື້ນີ້ເຕັ້ນຕູ້ ເຕັ້ນຕູ້. ໂອ້ ກິນເບຍບໍ່ ຫຼືວ່າເຮັດແນວໃດຈັ່ງວ່າເຕັ້ນ? ເຕັ້ນຕູ້ຊື່ໆ ເຕັ້ນຕູ້ຊື່ໆ. ມັກມ່ວນເນາະ. ໂອ້ ບໍ່ໄດ້ຢຸດແມ່ນບໍ່? ບໍ່. ຄູ່ມື້. ກາງຄືນເດ້? ນອນ. ນອນ. ເອີ ຜູ້ສາວບໍ່ໄດ້ມາບໍ່ດຽວນີ້? ບໍ່. ກາງຄືນລະບໍ່ມາເນາະ. ມາບໍ່? ເອົາ ເວົ້າດູ ເວົ້ານຳພີ່ນຳນ້ອງດູ. ຝາກໃຜ ຊິຝາກສ່ຽວດ່າງບໍ່ ຫຼືວ່າຝາກຫຍັງກັບ FC ພີ່ນ້ອງສູ່ຄູ່ສູ່ຄົນ? ມາ FC. ຝາກຫຍັງ ຊິຝາກຫຍັງ ຄວາມເວົ້າໄປຫາເພິ່ນ ພີ່ນ້ອງຢູ່ທາງຕ່າງປະເທດ ປະເທດ ຊາວລາວ ຊາວໄທ ຊາວໄທ ຝາກເຖິງ ຝາກເຖິງ ເວົ້າໄປ ມາເດີ ເວົ້າດີໆ ໂອ້ ບ່າວມອນຄິດຮອດອີກແລ້ວ ຄິດຮອດໝໍດ່າງອີກແລ້ວ ເອົາໂບກມືໃສ່ເພິ່ນດູຫັ້ນ ພີ່ນ້ອງເຮົາ ສູ່ຄູ່ສູ່ຄົນເດີ ວ່າ ເດີ ເຮັດທີ່ເດີ ນະ ເພິ່ນໂບກໄມ້ໂບກມືໃສ່ແຫຼະພີ່ນ້ອງ ເພິ່ນເວົ້າບໍ່ເກັ່ງ ເພິ່ນເວົ້າບໍ່ເປັນ ເວົ້າບໍ່ຢາກອອກເດີພີ່ນ້ອງ ບໍ່ແມ່ນເພິ່ນບໍ່ຢາກເວົ້າໃດ ເພິ່ນເວົ້າບໍ່ຖືກ ບໍ່ຢາກອັນນັ້ນປານໃດແຫຼະ ບໍ່ລົງບໍ່ລຽນ.